າດຫຼັງຕະຫຼາດເບິ່ງ ຄັກຫຼາຍນັ້ນເນາະ. ເມນູອາຫານເຮົາ ລຶກແລ້ວເວີຍ. ໃຫ້ກຳລັງໃຈກັນເດີມື້ນີ້ນະ ເຂົ້າຢູ່ໃນປ່າແລ້ວລະ. ເດີ ກິນເຂົ້າເດີ. ໂອ້ ອາຫານບ້ານນອກຂະໜາດ. ກິນເຂົ້າຄ່ຳມື້ນີ້ ເບິ່ງພຸ້ນ ບັນຍາກາດ. ອາກະຊິໄດ້ກິນເຂົ້າສວຍເວີຍ ແຈ່ວປາກະເຕົາວ່າຊັ້ນ. ແຈ່ວປາກະເຕົາວ່າຊັ້ນ. ແຈ່ວປາກະເຕົາ ອັດຕະປື ນີ້ຜັກເກັບຢູ່ປ່າ ເກັບນຳທາງມາ ມາແຂງນີ້. ກິນໄດ້ເບິດແລ້ວລະຜັກ. ແຈ່ວປາກະເຕົາ ງຶດວ່າເບິດມື້ເກືອບຊິບໍ່ໄດ້ກິນຮອດເຂົ້າ ໂພດແທ້ບໍ. ໝາກອ່ອນໆ. ກິນເຂົ້ານຳ ເບິ່ງບັນຍາກາດນຳພ້ອມ. ມະເຂືອເຂົາກໍບໍ່ລ້າງເນາະ. ບໍ່ລ້າງກໍກິນ. ຄົນໄທເຂົາເອີ້ນໝາກອີ່ຫຍັງວະ? ໝາກແຂ້ງອັນນີ້ ຄົນໄທ ເຂືອພວງ. ໂອ້ ໜໍ່ໄມ້ສົ້ມວ່າຊັ້ນ. ໄກ່ຖືກ ໄກ່ຫວຽດ. ບາງນີ້ກໍເຫັດມາ. ຫຶ? ເອົາເລີຍ ເອົາໄປປ່ຽນກັນເລີຍມາ. ເອີ ມັນກໍບໍ່ແກ່ ຍັງອ່ອນຢູ່ ກິນໄດ້ຢູ່. ກິນເຂົ້າປ່າ ເອົາໄປຮອດວຽງນີ້ແກ່ເບິດແລ້ວ. ເອົາເນາະ ເອົາບໍ່ໃສ່ ເອົາບໍ່ໃຫ້ມັນຖືກນ້ຳໜ້ອຍໜຶ່ງ.